ສະບາຍດີ ແລະກະສະຫວັດດີທຸກຄົນ. ນີ້ແຫຼະເນາະ ພາບບັນຍາກາດບ້ານເຮົາທຸກຄົນເອີຍ ຕອນແລງໆເນາະ. ນີ້ແຫຼະ ບັນຍາກາດກະເລີ່ມລົມເລີ່ມເຢັນແດ່ທຸກຄົນ. ນີ້ຊ່າງໜຸ່ມກະເຮັດວຽກເຮັດງານໄດ້ແຫຼະທຸກຄົນ. ບາດນີ້ ມື້ນີ້ຊ່າງໜຸ່ມກະມາຕັດພື້ນມາຊິນພື້ນເປັນທ່ອນເປັນທ່ອນໄວ້ຄືເກົ່າພີ່ນ້ອງ. ນີ້ແຫຼະເນາະ ວິຖີຊີວິດຂອງຄົນບ້ານເຮົາກະຊິເຮັດຈັ່ງຊີ້ແຫຼະທຸກຄົນເອີຍ. ຄັນວ່າຢູ່ບ້ານເຮົາ ຊ່າງໜຸ່ມກະບໍ່ຈັກຫຼາຍເຮັດຫຼາຍຫາເດ້ທຸກຄົນ. ຄັນວ່າຊິຫາເງິນຫາຄຳກະທຸກຄົນເອີຍ ນີ້ແຫຼະ ກະກັບມາບ້ານແລ້ວມາພັກຜ່ອນ ກະພັກຜ່ອນອີ່ຫຼີທຸກຄົນເອີຍ. ບໍ່ໄດ້ໄປຫາເງິນຫາຄຳຢູ່ໃສທຸກຄົນເອີຍ. ບໍ່ຈັກຫຼາຍຊິຫາ ບໍ່ແມ່ນຫຍັງດອກພີ່ນ້ອງເອີຍ. ຄັນຕົກຍາມແລ້ງມາຈັ່ງຊີ້ແຫຼະທຸກຄົນ ກະບໍ່ໄດ້ເຮັດໄຮ່ເຮັດນາກັນທຸກຄົນນີ້ແຫຼະເນາະ. ຄັນວ່າກັບມາບ້ານກະບໍ່ຮູ້ຈັກແນວເຮັດແນວຫາເນາະ ອາຍຄົນທຸກຄົນເອີຍ ຢູ່ບ້ານເຮົາເນາະ. ເພາະວ່າເດັກນ້ອຍຄູ່ມື້ນີ້ຈັກເຂົາໄປຫາໄປເຮັດອີ່ຫຍັງທຸກຄົນເອີຍ ພາກັນມີຫຶ້ນໆໆເນາະ. ແຕ່ວ່າຕົວຂອງຊ່າງໜຸ່ມນີ້ເນາະ ຄັນບໍ່ໄດ້ມາເຮັດວຽກເຮັດງານຢູ່ກຸງເທບກຸງໄທນີ້ ຄືວ່າບໍ່ມີທຸກຄົນເອີຍ. ບໍ່ມີເງິນໃຊ້ແນ່ນອນພີ່ນ້ອງ. ກະຈັ່ງຊີ້ແຫຼະທຸກຄົນເອີຍ ວິຖີຊີວິດຂອງຄົນເຮົາເນາະ ຕົ້ນທຶນຂອງຄົນເຮົາມັນຕ່າງກັນທຸກຄົນນີ້ແຫຼະເນາະ. ບາງຄົນເຂົາກະບໍ່ມີດອກທຸກຄົນ ແຕ່ວ່າເຂົາໄປຖືກປ່ອງຍ່າງຖືກທາງນະທຸກຄົນ ເຂົາກະຫາພໍໄດ້ໃຊ້ກຸ້ມຈຸນເຈືອຄອບຄົວໃຜຄອບຄົວລາວຫັ້ນແຫຼະເນາະ. ຄືຊ່າງໜຸ່ມບໍ່ມີວິທີເຮັດວິທີຫາຢູ່ບ້ານຕົວເອງກະນີ້ແຫຼະທຸກຄົນ ກະຕ້ອງພາກັນເຫາະເຫີນເດີນອາກາດພຸ້ນແຫຼະ ໄປຫາເຮັດວຽກເຮັດງານຢູ່ບ້ານເພິ່ນເມືອງເພິ່ນເນາະ ໄປຫາຂາຍແຮງຢູ່ກຸງເທບກຸງໄທ ຢູ່ປະເທດໄທພຸ້ນແຫຼະທຸກຄົນເອີຍ. ເພາະວ່າຄ່າແຮງ ຫຼືວ່າເງິນເຂົາກະສູງກວ່າເງິນເຮົາເນາະ.